ຮະ? ປ້າເຈົ້າບໍ? ທີ່ວ່າເຈົ້າເປັນລູກສາວເພິ່ນບໍ່ແມ່ນບໍ? ບໍ່ແມ່ນ ຂ້ອຍຢູ່ບ້ານສະປອງ. ເຈົ້າຢູ່ບ້ານສະປອງ? ແມ່ນ. ເຈົ້າບໍ່ທັນໄດ້ເອົາຜົວຕິເຈົ້າ? ຍັງ. ມີແຟນແລ້ວບໍ? ຍັງ. ຍັງບໍ່ທັນມີ. ເລືອກຫຼາຍບໍ່ເຈົ້າ? ບໍ່ ບໍ່ໄດ້ເລືອກ ເຂົາບໍ່ມັກ. ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະຊິເດີນທາງໄປເຂົ້າຫວຽດນາມເດີພີ່ນ້ອງເດີ ແຕ່ວ່າຊ່ວງນີ້ບ່າວສົມບູນກໍຍັງຢູ່ເສັ້ນທາງທີ່ຈະເດີນທາງໄປຫວຽດພີ່ນ້ອງເອີຍ. ຄືທາງນີ້ກະເປັນນ້ຳເຊບັ້ງຫຽງ ມາທາງນີ້ຈະເປັນເສັ້ນທາງພີ່ນ້ອງ ເສັ້ນທາງລຽບແຄມນ້ຳເຊບັ້ງຫຽງ ແຕ່ຂຶ້ນນີ້ຈະເປັນໜ້າຜາພີ່ນ້ອງເອີຍ. ອັນນີ້ເປັນທາງອອກໄປຫວຽດນາມເດີພີ່ນ້ອງເດີ ອອກໄປໃສ່ຕາແສງກະປາຍ. ແຕ່ວ່າກ່ອນຈະເຂົ້າຫວຽດນີ້ນະພີ່ນ້ອງ ບ່າວສົມບູນຈະພາພີ່ນ້ອງເຂົ້າເບິ່ງບ້ານສຸດທ້າຍຂອງດິນລາວເລີຍພີ່ນ້ອງເອີຍ. ໄປທາງໜ້າອີກປະມານບັກໜ້ອຍໜຶ່ງ ປະມານອີກຫຼັກໜຶ່ງ ກໍຈະຮອດບ້ານສຸດທ້າຍ ວິດຈາກບ້ານສຸດທ້າຍໄປກໍເຂົ້າດິນຫວຽດເລີຍເດ້ພີ່ນ້ອງເອີຍ. ບ່າວສົມບູນກະຊິເຂົ້າເລາະຖ່າຍບ້ານສຸດທ້າຍ ກໍເປັນບ້ານຊົນເຜົ່າບລູຄືກັນພີ່ນ້ອງ ໃຫ້ພີ່ນ້ອງໄດ້ເບິ່ງວິຖີຊີວິດ ແລ້ວກະເບິ່ງວິວທຳມະຊາດຂອງບ້ານສຸດທ້າຍດິນລາວເລີຍພີ່ນ້ອງ. ບ້ານນີ້ກະບໍ່ໃຫຍ່ປານໃດດອກພີ່ນ້ອງ ອາດຈະເປັນບ້ານຢູ່ກັບແຄມປ່າແຄມດົງຫັ້ນນະ ຢູ່ກັບແບບວ່າປ່າສະຫງວນກະແມ່ນພີ່ນ້ອງ ມັນເປັນປ່າສະຫງວນ ແຕ່ເຂົາເຈົ້າມາຕັ້ງບ້ານເຮືອນໃສ່ ຖືວ່າປ່າເຂດນີ້ຍັງອຸດົມສົມບູນສຸດເລີຍພີ່ນ້ອງເອີຍ. ມື້ນີ້ກະເປັນເດືອນ 3 ແລ້ວເດ້ພີ່ນ້ອງເອີຍ. ກໍເປັນທີ 1 ທີ 2 ພີ່ນ້ອງ ທີ 2 ມີນາຄົມ. ແຕ່ວ່າອາກາດເຂດນີ້ນະພີ່ນ້ອງ ທີ 2 ມີນາຄົມ ຖືວ່າເຂົ້າເດືອນ 3 ເດືອນມີນາ ຕົກວັນທີ 2 ມື້ນີ້ ອາກາດຍັງແບບວ່າຍັງໜາວຢູ່ເດ້ພີ່ນ້ອງເອີຍ. ເຂດຈຸດຊຸມຊຽງຕູບນີ້ພີ່ນ້ອງ ພີ່ນ້ອງສັງເກດເບິ່ງທ້ອງຟ້າຄຶ້ມ ແລ້ວກໍລົມພັດຕະຫຼອດເລີຍ. ມື້ນີ້ອຸນຫະພູມກໍອຸ່ນຂຶ້ນຈາກເດືອນກ່ອນຢູ່ໜ້ອຍໜຶ່ງພີ່ນ້ອງເອີຍ 20 ອົງສາພີ່ນ້ອງ ກາງເວັນ. ຕົກກາງຄືນກະລົງ 18 17 ຄືເກົ່າ. ອຸນຫະພູມເລີ່ມອຸ່ນຂຶ້ນໜ້ອຍໜຶ່ງ ແຕ່ວ່າຍັງໜາວຢູ່ໃດ໋ອາກາດພີ່ນ້ອງ ຖືວ່າເປັນໜາວແຫຼະ. ຖ້າວ່າເປັນທ້ອງຖິ່ນອື່ນຄືຊິຮ້ອນນະພີ່ນ້ອງ. ມັນຈະສືບຕໍ່ຈົນຮອດເດືອນເມສາພຸ້ນລະພີ່ນ້ອງ ອຸນຫະພູມຈຶ່ງຈະເພີ່ມຂຶ້ນໜ້ອຍໜຶ່ງ. ຖ້າວ່າຮອດເດືອນເມສາ ອຸນຫະພູມຈຶ່ງເພີ່ມຂຶ້ນເປັນ 25 ອົງສາພີ່ນ້ອງເອີຍ. ຫຼັງຈາກວິດເດືອນເມສາ ຕົກເດືອນພຶດສະພາໄປກະເຂົ້າລະດູຝົນ ອາກາດກະເຢັນຄືເກົ່າເດ້ພີ່ນ້ອງ. ບ້ານນີ້ກະຖືວ່າເປັນບ້ານສຸດທ້າຍຂອງແຜ່ນດິນລາວເລີຍພີ່ນ້ອງເອີຍ. ຂ້າມພູຕົວນັ້ນໄປທີ່ພີ່ນ້ອງແນມເຫັນນັ້ນ ກໍຈະເປັນດິນຫວຽດເລີຍເດ້ພີ່ນ້ອງເດ້. ແຕ່ຖ້າມາທາງນີ້ຈະມີຫຼັກໝາຍໜ້ອຍໜຶ່ງ. ໝູ່ບ້ານທີ່ຢູ່ສຸດຊາຍແດນອີ່ຫຼີກະແຮ່ງບໍ່ຄ່ອຍມີເຮືອນຫຼັງໃຫຍ່ນະພີ່ນ້ອງ ມີແຕ່ເຮືອນຫຼັງນ້ອຍໆ ເພາະວ່າເປັນບ້ານຊົນເຜົ່າບລູພີ່ນ້ອງເອີຍ. ບ້ານໂຕນີ້ນະ ເຂົາເຈົ້າແທບບໍ່ຮູ້ພາສາລາວເລີຍພີ່ນ້ອງ. ຈັກວ່າ 95 ເປີເຊັນຂອງປະຊາກອນ ສ່ວນໃຫຍ່ແມ່ນບໍ່ຮູ້ພາສາລາວ ເຂົາເຈົ້າຈະຮູ້ພາສາຫວຽດ ແລ້ວກະພາສາບລູພີ່ນ້ອງ ພາສາທ້ອງຖິ່ນຂອງເຂົາເຈົ້າເອງ. ພາສາລາວແທບຈະບໍ່ຮູ້ເລີຍນະພີ່ນ້ອງເອີຍ. ເຖິງແມ່ນວ່າຈະເປັນໝູ່ບ້ານທີ່ແປະຊາຍແດນ ຖືວ່າໄກທີ່ສຸດກວ່າໝູ່ ແຕ່ວ່າເຂົາເຈົ້າໄດ້ສັນຍານໂທລະສັບແລ້ວເດ້ພີ່ນ້ອງ. ນີ້ເປັນຫຼັກເຄືອຂ່າຍສັນຍານຫຼັກ 5 ພີ່ນ້ອງເອີຍ. ຖືວ່າໃຊ້ອິນເຕີເນັດໄດ້ປົກກະຕິ. ອັນນີ້ແມ່ນກະຄືຊິແມ່ນໄດ້ປະມານປີນີ້ແຫຼະພີ່ນ້ອງ ປະມານທ້າຍປີນີ້ນີ້ແຫຼະ ປະມານນີ້ແຫຼະ ປະມານເດືອນ 10 ເດືອນ 11 ນີ້ນະ. ແຕ່ກ່ອນບ່າວສົມບູນເຂົ້າມາຍັງບໍ່ທັນເຫັນຫຼັກສັນຍານນະ ແຕ່ມື້ນີ້ຖືວ່າໄດ້ສັນຍານແລ້ວພີ່ນ້ອງ. ໄຟຟ້າກະຄືວ່າໄດ້ແລ້ວພີ່ນ້ອງ. ກະຈັດໄດ້ວ່າຖືວ່າເປັນບ້ານທີ່ໜ້າຢູ່ທີ່ສຸດພີ່ນ້ອງເອີຍ. ເປັນບ້ານທີ່ຢູ່ສູງ ເວລາຝົນຕົກ ລະດູຝົນກະບໍ່ເປື້ອນ ແລະເປັນບ້ານທີ່ມີອາກາດເຢັນຕະຫຼອດທັງປີພີ່ນ້ອງ. ຄູ່ມື້ນີ້ແຮ່ງສະບາຍແຫຼະ ມີສັນຍານໂທລະສັບ ມີໄຟຟ້າໃຊ້ ຢູ່ກັບອາກາດເຢັນໆນະພີ່ນ້ອງ. ໄດ້ສຳຜັດແບບທຳມະຊາດ. ເບື້ອງນີ້ກໍຈະເປັນໜ້າຜາ ອາກາດເຢັນສົດຊື່ນ. ລະດູຝົນ ຝົນຈະຫຼາຍກວ່າເຂດອື່ນພີ່ນ້ອງ. ແນມໄປທາງນັ້ນກໍຈະເຫັນພູເຫັນຜາ ແລະໄປອີກໜ້ອຍໜຶ່ງກໍຈະເປັນດິນຫວຽດ. ການໄປມາຫາສູ່ກະສະ ສະດວກສະບາຍພີ່ນ້ອງ ແລະ ເວົ້າເລື່ອງສະພາບ ກໍ່ຄວາມວຸ່ນວາຍອີ່ຫຍັງ ຫຼືວ່າສະພາບແບບວ່າເຮັດໃຫ້ບ້ານບໍ່ມີຄວາມສະຫງົບນັ້ນ ຖືວ່າບໍ່ມີພີ່ນ້ອງເອີຍ ປອດໄພໄດ້ 100% ເລີຍໄດ໋ພີ່ນ້ອງເອີຍ. ສຳລັບການໃຊ້ຊີວິດຂອງຊາວບ້ານແມ່ນຖືວ່າເພິ່ງທຳມະຊາດ 100% ເລີຍພີ່ນ້ອງ ນີ້ ເພິ່ງທຳມະຊາດ 100%. ເລື່ອງວິທະຍາສາດນີ້ທີ່ວ່າເຂົ້າບໍ່ຄ່ອຍເຖິງປານໃດດອກພີ່ນ້ອງ ເຂົາເຈົ້າຈະແບບວ່າເພິ່ງທຳມະຊາດ 100 ສ່ວນ 100 ແລ້ວກະຊີວິດການເປັນຢູ່ຍັງຄົງເດີມ ຮີດເກົ່າຄອງເດີມຢູ່ພີ່ນ້ອງ. ພີ່ນ້ອງສັງເກດເບິ່ງ ຕອນນີ້ຢາກຄຶ້ມໆແລ້ວໄດ໋ພີ່ນ້ອງໄດ໋ ເຫັນບໍ່? ນີ້ເທິງຟ້າຄຶ້ມ ຕອນບ່າວສົມບູນເຂົ້າທຳອິດຫັ້ນ ເຫັນແສງແດດ ແຕ່ຕອນນີ້ຄຶ້ມແລ້ວ. ອາກາດມັນຈະຜັນປ່ຽນຕະຫຼອດເລີຍພີ່ນ້ອງເອີຍ ເຂດນີ້ ມື້ໜຶ່ງອາດຈະຕົກເປັນສາມສີ່ລະດູ ແດດ ຝົນ ແລ້ວກໍໜາວ. ກໍເວົ້າເລື່ອງຮ້ອນນີ້ຈະບໍ່ຄ່ອຍເຫັນດອກພີ່ນ້ອງເອີຍ ແຕ່ມັນກໍບໍ່ແປກດອກພີ່ນ້ອງ ເພາະວ່າເຕັມໄປດ້ວຍພູຜາປ່າດົງ ເປັນບ້ານທີ່ອ້ອມໄປດ້ວຍປ່າໄມ້ ອ້ອມໄປດ້ວຍທຳມະຊາດ ຍັງອຸດົມສົມບູນທຸກສິ່ງທຸກຢ່າງຫັ້ນນະພີ່ນ້ອງ. ມັນກໍບໍ່ແປກດອກທີ່ວ່າມີອາກາດໜາວແກ່ຍາວຈົນຮອດເດືອນ 4 ເດືອນ 5 ພີ່ນ້ອງເອີຍ. ບັນຍາກາດເປັນຕາຢູ່ແທ້ໆໄດ໋ພີ່ນ້ອງເອີຍ. ບ່າວສົມບູນເຂົ້າມາເຫັນກະແບບວ່າມັກກັບບັນຍາກາດ ມັກກັບທຳມະຊາດແບບນີ້ພີ່ນ້ອງ. ຢູ່ແລ້ວກະມີຄວາມສຸກ ມີຄວາມສຸກແບບທຳມະຊາດໄດ໋ພີ່ນ້ອງ ບໍ່ແມ່ນມີຄວາມສຸກແບບຄົນໃນເມືອງໃດ໋. ບໍ່ມີເງິນຫຼາຍກະຢູ່ໄດ້ພີ່ນ້ອງເອີຍ ເຂດນີ້ນະ ເພາະວ່າການໃຊ້ຈ່າຍອີ່ຫຍັງຕ່າງໆນະ ເຮົາກະຈະບໍ່ຄ່ອຍໄດ້ໃຊ້ຈ່າຍດອກ ສ່ວນຫຼາຍຈະອາໄສທຳມະຊາດເປັນສ່ວນໃຫຍ່ເລີຍ. ມາທາງດ້ານຫຼັງແຮງງາມພີ່ນ້ອງ ວິວ ເບິ່ງວິວນີ້ ຂຶ້ນມາທາງດ້ານທາງຫຼັງບ້ານໄດ໋ພີ່ນ້ອງໄດ໋ນີ້ ວິວທຳມະຊາດແຮງສຸດຍອດຄວາມງາມເລີຍພີ່ນ້ອງເອີຍ ບໍ່ມີບ່ອນຕິເລີຍ ຄ້າຍໆຄືຮູບແຕ້ມ ຄ້າຍຄືບ້ານນິຍາຍນີ້ ແມ່ນພີ່ນ້ອງ. ຄັນຊິເວົ້າອີກຢ່າງໜຶ່ງກະເປັນໝູ່ບ້ານໃນຝັນຂອງຄົນອີກຫຼາຍຄົນທີ່ຢາກມາຢູ່ແບບນີ້ພີ່ນ້ອງ ຢາກມາຢູ່ກັບທຳມະຊາດ ຢາກມາຢູ່ກັບວິຖີຊີວິດແບບເດີມໆ ບໍ່ມີການແກ່ງແຍ່ງແຂ່ງຂັນແບບນີ້ພີ່ນ້ອງ. ຈຸດນີ້ກໍເປັນຈຸດມຸມສູງຂອງບ້ານພີ່ນ້ອງ ບ່າວສົມບູນປີນພູຂຶ້ນມາເພື່ອຢາກໃຫ້ພີ່ນ້ອງເຫັນມຸມສູງ. ໄປທາງໜ້າພູຕົວນັ້ນແມ່ນຫວຽດໄດ໋ພີ່ນ້ອງເດ້ ອັນນັ້ນແມ່ນຫວຽດນາມ. ພູຕົວນັ້ນນະ ເປັນບ້ານຂອງຫວຽດລະ ທາງນັ້ນພີ່ນ້ອງ ພູຕົວນັ້ນ ບໍ່ແມ່ນດິນລາວແລ້ວໄດ໋ພີ່ນ້ອງເອີຍ. ໝູ່ບ້ານແບບເດີມໆ ບັນຍາກາດແບບເດີມໆ ແບບນີ້ ຫາເບິ່ງຍາກພີ່ນ້ອງເອີຍ. ເປັນໝູ່ບ້ານທີ່ສ້າງຂຶ້ນດ້ວຍພູມປັນຍາຊາວບ້ານເດ້ພີ່ນ້ອງ. ແຕ່ລະຫຼັງຄາຢາກຄ້າຍຄືກັນແຫຼະ ວິທີເຂົາເຈົ້າເຮັດນະ ແບບສ້າງຂຶ້ນແບບດັ້ງເດີມພີ່ນ້ອງ. ເຮົາເຄີຍເຮັດແບບໃດ ເຂົາເຈົ້າຈະເຮັດແບບນັ້ນນະ. ແລ້ວລະບໍ່ນີ້ຫວາ? ຕະແລ້ວແຫຼະ. ຈັກເທື່ອແຫຼະ? ສາມເທື່ອແລ້ວ ແລ້ວເນາະ. ເຂົ້າໄຮ່ບໍ່ນີ້ແມ່? ໂດຍສະໄລ. ໂດຍສະໄລ. ປີນີ້ຕະດັງເນາະ ຊິຕ່ອຍດຽວເນາະ. ຮະ? ປ້າເຈົ້າບໍ່? ທີ່ວ່າເຈົ້າເປັນລູກສາວເພິ່ນບໍ່ແມ່ນບໍ່? ບໍ່ແມ່ນ ຂ້ອຍຢູ່ບ້ານສະປອງ. ເຈົ້າຢູ່ບ້ານສະປອງ? ແມ່ນ ຂ້ອຍມາຫຼິ້ນຢູ່ເຮືອນປ້າ. ມາຫຼິ້ນຊື່ໆ. ແມ່ນ. ຄືບໍ່ຕຳເຂົ້າຊ່ອຍປ້າ? ຫຶ? ຕຳແລ້ວ. ຕຳແລ້ວແຫຼະ. ແມ່ນ. ທີ່ແທ້ຜູ້ສາວບ້ານສະປອງເນາະ ມາຫຼິ້ນຢູ່ບ້ານຈຽງຕູບ. ແມ່ນ. ແມ່ເຖົ້າເພິ່ນຕຳແລ້ວແຫຼະພີ່ນ້ອງ ມີແຕ່ຜັດເອົາຫຳມັນບັດນີ້ ສະແງະລຶເນາະ. ບ້ານສະປອງກໍໜາວບໍ່? ຫຶ? ຄືກັນ ວ່າ ຢ້ານວ່າຢູ່ພຸ້ນມັນແດດ. ກໍແດດແດ່ ໜາວແດ່. ເອີ ເຈົ້າບໍ່ທັນໄດ້ເອົາຜົວຕິເຈົ້າ? ຍັງ. ມີແຟນແລ້ວບໍ່? ຍັງ. ຍັງບໍ່ທັນມີ. ເອີ ເລືອກຫຼາຍບໍ່ເຈົ້າ? ບໍ່ ບໍ່ໄດ້ເລືອກ ເຂົາບໍ່ມັກຄົນທຸກຍາກ. ໂອ້ຍ ເຂົາກໍມັກຫັ້ນແຫຼະເນາະ. ຄົນສະໄໝນີ້ເຂົາຢາກໄດ້ງາມ ແລະເຂົາຢາກໄດ້ຄົນລວຍໆ. ເອີ ເຈົ້າກໍຕຳເປັນບໍ່ເຂົ້ານີ້? ເປັນ. ເປັນບໍ່? ຢູ່ບ້ານຂ້ອຍກໍເຄີຍຕຳເຂົ້າ. ບໍ່ໄດ້ສີບ້ານເຈົ້າ ມີແຕ່ຕຳເອົາ ບໍ່ເຮືອນບໍ່? ແຕ່ກໍເຮືອນຂ້ອຍບໍ່ມີ ແລ້ວກໍຕຳເອົາ. ເອີ ເຈົ້າມານີ້ຈັກມື້ແລ້ວມານີ້? ໄດ້ແຫຼະເກົ້າມື້. ເກົ້າມື້ ມື້ໃດຊິເມືອ? ຈັກແຫຼະ ຂວດມັນກ່ອນ. ເອີ ມາຂວດມັນຊ່ອຍປ້າບໍ່? ແມ່ນ. ຫຼືວ່າມາລົມຜູ້ບ່າວແຖວບ້ານນີ້ເລີຍ? ບໍ່ ຜູ້ບ່າວແຖວນີ້ເຂົາມີເມຍໝົດແລ້ວ. ໂອ້ ມັນກໍຍັງເດ້ຜູ້ຍັງໂສດ. ບໍ່ ບໍ່ມີໃຜໂສດຢູ່ນີ້ ເຂົາເອົາເມຍໝົດແລ້ວ. ບໍ່? ຊື່ຫຍັງລະເຈົ້ານະ? ຊື່ເວນ. ສາວເວນ. ແມ່ນ. ເອີ ສາວເວນ ບ້ານສະປອງເນາະພີ່ນ້ອງ. ເປັນຄົນຜິວຄ້ຳ ແຕ່ກໍຍັງສາວຍັງໂສດຢູ່ ຜິວແບບຜິວທຳມະຊາດ ຜິວແບບຊົນນະບົດບ້ານເຮົານີ້ແຫຼະພີ່ນ້ອງ. ອັນນີ້ແມ່ນສາວເວນ ບ້ານສະປອງເດີພີ່ນ້ອງເດີ. ຖືວ່າໃຜສົນໃຈຈອງໄດ້ເນາະ. ມື້ໜ້າອາດຊິໄປຫຼິ້ນຢູ່ບ້ານສະປອງເດີ ມື້ໜ້າເດີ. ໂດຍ. ຖາມເຂົາກໍຮູ້ບໍ່ໃນເຮືອນເຈົ້າເນາະ? ແມ່ນ ເຂົາຮູ້. ຄັນຜູ້ບ່າວໄທມັກກໍຊິມັກຢູ່ບໍ່? ເຂົາບໍ່ມັກ. ເຈົ້າຫັ້ນແຫຼະວ່າເຈົ້າຊິມັກຢູ່ບໍ່? ຂ້ອຍກໍຄ່ອຍມັກແລ້ວ. ເອີ ບໍ່ເລືອກບໍ່? ບໍ່ເລືອກ. ຄົນເຖົ້າກໍເອົາບໍ່? ຄົນເຖົ້າກໍເອົາ. ເຖົ້າສ່ຳອ້າຍນີ້ກໍເອົາບໍ່? ເຂົາຮັກຂ້ອຍ. ເຖົ້າສ່ຳອ້າຍນີ້ກໍເອົາບໍ່? ເອົາ. ໂອ້ໂຫ ອີ່ຫຼີ. ສະແລມເຂົາບໍ່ປະບໍ່ຖິ້ມກັນ. ເອີ ເອີ ເອີ. ໂອ້ ແມ່ເຖົ້ານີ້ກໍ ໄກ່ເຈົ້າບໍ່ນີ້ ສອງໂຕນີ້ແມ່ເຖົ້າ? ຕຸ້ຍເມື່ອຍບໍ່? ໄກ່ປ້າ. ເອີ ອັນນີ້ມັນເຂົ້າໄຮ່ນະພີ່ນ້ອງນີ້ ນີ້ ເຂົ້າໄຮ່ມັນຈະມີດບອກໃຫຍ່ໆໂລດດອກ. ເວລາເຮົາໄປໜຶ້ງມັນກະແຂງໆ ມັນໆ ແຕ່ວ່າອອກລົດຊາດຫອມຫວານພີ່ນ້ອງ. ມັນຈະມີກິ່ນແບບແປກກວ່າເຂົ້ານາເຂົ້າໂຮງສີຄືກັນເດີພີ່ນ້ອງເດີ. ບັດນີ້ອ້າຍຊິເມືອປະເດີບັດນີ້ເດີ. ບາຍບາຍ. ລາ. ຂອບໃຈເດີ. ຄົນງາມ ຫຍັງເກາະ ສາວເວນເນາະ. ສາວເວນ ທາແປ້ງເອົາກະຂາວດອກ ອາບນ້ຳດຸໆ. ເອົາໄປກ່ອນບັດນີ້. ດຸກໍມັນບໍ່ຂາວ ຄົນດຳແຕ່ເກີດ. ແບບນີ້ໄດ໋ພີ່ນ້ອງ ວິຖີຊີວິດຂອງເຂົາເຈົ້ານະ ຖືວ່າຜູ້ສາວນະ ໃຫຍ່ມາສ່ຳໜຶ່ງ ປະມານ 9 ປີ 10 ປີ ສາມາດຕຳເຂົ້າ ແລ້ວກະເຮັດວຽກທຸກຢ່າງນະ ເພາະວ່າພໍ່ແມ່ເຂົາເຈົ້າຈະສອນພິເສດ ເຂົາເຈົ້າຈະສອນຜູ້ຍິງໃຫ້ຮູ້ຈັກວຽກຈັກງານຫຼາຍກວ່າຜູ້ຊາຍເຂດນີ້ນະພີ່ນ້ອງ. ອັນນີ້ນະເປັນນ້ຳສ້າງໃຊ້ ເປັນນ້ຳໃຊ້ປະຈຳບ້ານນະພີ່ນ້ອງ. ບ້ານນີ້ຈະມີສອງສາມແອ່ງພີ່ນ້ອງ. ບ່າວສົມບູນເຂົ້າມານີ້ເຫັນສາມບໍ່ນ້ຳສ້າງແບບນີ້. ນ້ຳສ້າງເຂົາເຈົ້າເຮັດມາຕັ້ງແຕ່ຄາວແຕ່ພໍ່ແຕ່ແມ່ ແຕ່ຄາວສົງຄາມໂລກພຸ້ນແຫຼະພີ່ນ້ອງ. ມັນກໍ ໂອ້ ເລິກເດ້ພີ່ນ້ອງ ປະມານ 10 ແມັດ ນ້ຳສ້າງໂຕນີ້. ບ້ານນີ້ມັນເປັນບ້ານຢູ່ສູງ ກໍເລີຍບໍ່ມີນ້ຳລິນພີ່ນ້ອງ ເຂົາເຈົ້າຈະໃຊ້ນ້ຳສ້າງແບບນີ້ເອົານະ. ຖ້າບ້ານໃດຢູ່ຕ່ຳ ຫຼືວ່າໃກ້ ແບບວ່າມີຫ້ວຍຢູ່ເທິງພູນະ ເຂົາເຈົ້າຈະຕໍ່ນ້ຳລິນລົງມາເທິງຫ້ວຍ. ແຕ່ບ້ານນີ້ນະ ເປັນບ້ານຢູ່ສູງ ເຂົາເຈົ້າເລີຍໃຊ້ເຈາະບໍ່ນ້ຳສ້າງເອົານະພີ່ນ້ອງ ເພາະວ່າພູໂຕນີ້ມັນກໍບໍ່ມີຫ້ວຍເດ້. ເອົ້າ ພີ່ນ້ອງ ຈັ່ງຊັ້ນແຫຼະ ບ່າວສົມບູນກໍຊິເດີນທາງກັບແລ້ວພີ່ນ້ອງເອີຍ. ຂໍຝາກຄລິບນີ້ໄວ້ສ່ຳນີ້ເດີພີ່ນ້ອງ. ຢ່າລືມກົດໄລກົດແຊ. ພົບກັນໃໝ່ຄລິບໜ້າ. ຂໍຂອບໃຈພີ່ນ້ອງ.